ນີ້ຈະມາເວົ້າເຖິງເລື່ອງເສັ້ນທາງຄືຄວາມສຳເລັດຢ່າງແທ້ຈິງເນາະ. ເອົາມາເຂົ້າເລື່ອງລາວກັນເລີຍເນາະ ວ່າຈະເວົ້າເລື່ອງກ່ຽວກັບເສັ້ນທາງນີ້ ມັນຄືຫົວໃຈຫຼັກຂອງຄວາມສຳເລັດເນາະ ອັນນີ້ນະ ເພາະວ່າມັນເປັນຄວາມສຳເລັດທີ່ຍິ່ງໃຫຍ່ ຄືຕົວຢ່າງວ່າການຂັບເຄື່ອນເນາະ ຂັບເຄື່ອນຈະເປັນເຄື່ອງຂອງ ຫຼືວ່າພັດສະດຸອີ່ຫຍັງ ຍານພາຫະນະອີ່ຫຍັງກໍແລ້ວແຕ່ເນາະ ເຄື່ອນຍ້າຍເຄື່ອງຂອງແມ່ນຫຍັງ ເປັນຊັບສິນເງິນທອງບໍ ຫຼືວ່າຈະເປັນເຄື່ອງປ່າຂອງດົງບໍ ຫຼືວ່າສິນຄ້າຂະໜາດໃຫຍ່ແມ່ນຫຍັງຕ່າງໆຫັ້ນເນາະ. ເພາະວ່າຖ້າວ່າເສັ້ນທາງດີຫັ້ນນະ ມັນຈະເຄື່ອນສິນຄ້າເຄື່ອງຂອງແມ່ນຫຍັງທຸກປະເພດເນາະ ນັບຕັ້ງແຕ່ອາຫານການກິນແມ່ນຫຍັງ ເຄື່ອງຂອງອັນສຳຄັນນະ ຫຼືວ່າຊີວິດຂອງຄົນຫຍັງເນາະ ມັນຈະເຄື່ອນຕົວໄວເດ້. ບັດນີ້ເສດຖະກິດຂອງປະເທດຊາດມັນຈະຂັບເຄື່ອນດ້ວຍຄວາມໄວເນາະ ເພາະວ່າເສັ້ນທາງດີນີ້ມັນຈະໄປສູ່ຄວາມສຳເລັດໄວທີ່ສຸດ ອັນນີ້ນະ ອັນນີ້ມັນຕົວວັດຂອງຄວາມສຳເລັດ ທີ່ວ່າມັນເປັນຫົວໃຈຫຼັກເນາະ ອັນນີ້ນະ. ຄືຕົວຢ່າງວ່າເສັ້ນທາງດີນີ້ ເຮົາຊິຕ່າງອັນນີ້ອັນນັ້ນໄປເນາະ ຄືຕົວຢ່າງວ່າຕ່າງລົດອີ່ຫຍັງ ຈຳໜ່າຍລົດອີ່ຫຍັງ ຫຼືວ່າເຄື່ອງຂອງແມ່ນຫຍັງກໍແລ້ວແຕ່ເນາະ ອາຫານການກິນ ຫຼືວ່າສິນຄ້າທີ່ນຳເຂົ້າ ຫຼືວ່າເປັນເຄື່ອງທະເລບໍ ອາຫານປະເພດແຫ້ງບໍ ຫຼືວ່າພືດພັນທັນຍາຫານແມ່ນຫຍັງຕ່າງໆເນາະ. ຖ້າວ່າເສັ້ນທາງດີນະ ມັນຈະເຄື່ອນຕົວນີ້ໄວເນາະ ມັນຈະໄປຮອດຈາກຈຸດໝາຍປາຍທາງໄປຫາປາຍທາງເນາະ ມັນຈະໄວ ແລ້ວບັດນີ້ເສດຖະກິດມັນຈະຂັບເຄື່ອນແບບຢ່າງກ້າວກະໂດດເລີຍເນາະ ແບບວ່າມັນຈະຂັບເຄື່ອນເສດຖະກິດຂອງປະເທດນັ້ນໆນີ້ ກ້າວໄປສູ່ຄວາມສຳເລັດນີ້ທີ່ຍິ່ງໃຫຍ່ ແລະກໍໄວທັນໃຈ ຂັບເຄື່ອນປະເທດ ເສດຖະກິດຫຍັງມັນຈະວ່ອງໄວທີ່ສຸດເນາະ ອັນນີ້ນະ. ຄືຕົວຢ່າງວ່າ ຖ້າວ່າເສັ້ນທາງນີ້ມັນບໍ່ດີເນາະ ມັນເປັນຂຸມເປັນບວກອີ່ຫຍັງກໍແລ້ວແຕ່ເນາະ ຫຼືວ່າເຮົາຊິເຄື່ອນສິນຄ້າອັນນີ້ອັນນັ້ນໄປ ຫຼືວ່າເຄື່ອນຄົນອັນນີ້ອັນນັ້ນໄປກໍແລ້ວແຕ່ເນາະ ຈະເປັນຊັບສິນເງິນທອງວ່າ ຫຼືວ່າພືດພັນທັນຍາຫານແມ່ນຫຍັງກໍແລ້ວແຕ່ເນາະ ຫຼືວ່າຊິເຄື່ອນໄປນຳເຂົ້ານຳອອກຫຍັງ ມັນຈະເຄື່ອນຕົວຊ້າ. ຄືຕົວຢ່າງວ່າມັນຈະໄປຊ້າຢູ່ບ່ອນເປັນຂຸມເປັນບວກແມ່ນຫຍັງຫັ້ນນະ. ຄືຕົວຢ່າງວ່າລົດນີ້ ລົດພ່ວງ 24 ລໍ້ແມ່ນຫຍັງຫັ້ນນະ ຕ່າງສິນຄ້າ ສິນຄ້າປະເພດຍັກໃຫຍ່ເນາະ ຄືຕົວຢ່າງວ່າປະເພດອາຫານແຫ້ງ ຫຼືວ່າອາຫານດິບຫຍັງກໍແລ້ວແຕ່ເນາະ ເຄື່ອງອາຫານທະເລຫຍັງຫັ້ນນະ. ຄືຕົວຢ່າງວ່າເຮົານີ້ຈະເຄື່ອນຕົວຈາກຢູ່ວຽງນີ້ໄປຫາຫຼວງນ້ຳທາ ຖ້າວ່າເສັ້ນທາງດີນີ້ມັນກໍໄປໄວເນາະ ມັນຈະຂັບເຄື່ອນເສດຖະກິດຢ່າງໄວໆເນາະ. ແຕ່ວ່າຖ້າວ່າເສັ້ນທາງມັນເປັນບວກເປັນຂຸມເປັນຫຍັງ ເຮົາກໍໄປເສຍເວລາຢູ່ບ່ອນຂຸມເປັນບວກຫັ້ນແຫຼະ ເພາະວ່າລົດມັນໄປບໍ່ໄດ້ເນາະ ມັນຈະໄປຄ້າງຢູ່ບ່ອນນັ້ນ ເປັນຂຸມເປັນຮ່ອງ ເປັນບວກເປັນຕົມເປັນຫຍັງຫັ້ນນະ. ອັນຄືຕົວຢ່າງວ່າເສັ້ນທາງນີ້ເປັນຕົວວັດຂອງຄວາມສຳເລັດທີ່ຍິ່ງໃຫຍ່ຂອງເສດຖະກິດ ອັນນີ້ນະ ສະຫຼຸບແບບເປັນຫົວໃຈຫຼັກຂອງມັນເລີຍ ອັນນີ້. ຄັນເສັ້ນທາງດີນີ້ມັນກໍເຄື່ອນຕົວ ສິນຄ້າຫຍັງກໍໄປໄວ ເສດຖະກິດຫຍັງກໍຂັບເຄື່ອນໄວ ແຕ່ວ່າເສັ້ນທາງມັນເປັນຫຼຸມເປັນບວກຫຍັງເນາະ ມັນກໍໄປຊ້າຢູ່ ມັນຕົກຂຸມຕົກເຫວຫຍັງຫັ້ນແຫຼະເນາະ ແລ້ວບັດນີ້ສິນຄ້າຫຍັງກໍໄປບໍ່ຮອດບໍ່ເຖິງເປົ້າໝາຍຂອງມັນຫັ້ນນະ ແລ້ວມັນເຮັດໃຫ້ຂັບເຄື່ອນເສດຖະກິດມັນຊ້າ ຊ້າຢູ່ບ່ອນເສັ້ນທາງ. ເພາະສະນັ້ນເຮົາເຫັນຄວາມສຳຄັນຂອງເສັ້ນທາງນີ້ ຄືຫົວໃຈຫຼັກຂອງຄວາມສຳເລັດຂອງລະດັບປະເທດນັ້ນໆເນາະ ອັນນີ້ນະ. ເອົາ ຝາກກົດໄລກົດແຊແດ່ເດີ ຖ້າວ່າມັກຄລິບນີ້ກໍໄດ້ ເພື່ອເປັນກຳລັງໃຈໃຫ້ຄຣີເອເຕີມືໃໝ່ເນາະ ເພາະວ່າຍັງບໍ່ທັນຜ່ານເກນເທື່ອ. ກົດໄລກົດແຊແດ່ອັນນີ້ນະ ຖ້າວ່າຊຶມຊັບເຂົ້າຄວາມຄິດຜູ້ມີອຳນາດຜູ້ໃຫຍ່ຫຍັງ ມັນກໍຈະເຮັດໃຫ້ເສັ້ນທາງນີ້ດີເນາະ ອັນນີ້ນະ. ອັນນີ້ເພື່ອຄວາມເປັນຫ່ວງເປັນໃຍ ອັນນີ້ນະ.